ສະບາຍດີ ສະບາຍດີ ຈະໄດ້ ໂດຍມື້ນີ້ມາພົບກັບພວກເຮົາອີກເນາະ ສອງຄົນ. ມື້ນີ້ພວກເຮົາກະມາຫຼິ້ນຖຽງນານ້ອຍ ຊຶ່ງເປັນຮ້ານອາຫານແຫ່ງໜຶ່ງທີ່ຕັ້ງຢູ່ໃນ ຫ່າງຈາກຫຼວງພະບາງ ຫ່າງຈາກຕົວເມືອງກະປະມານ 2 ຫຼືວ່າ 3 ກິໂລນີ້ແຫຼະ ແຕ່ກະບໍ່ຫ່າງຫຼາຍ. ມັນເປັນວິວທີ່ວ່າມັນເປັນຖຽງນານ້ອຍນະ ທີ່ວ່າມັນເປັນຄືທົ່ງນາ ແລ້ວກະມີຕູບ. ຕອນນີ້ເຮົາຈະພາທຸກຄົນໄປເບິ່ງວິວອ້ອມຮອບ ແລ້ວບັດນັ້ນເຮົາຈະມາພົບກັນທີ່ຕູບແຫ່ງນີ້ ເຮົາຈະມີການກິນສົ້ມ. ອັນນີ້ເປັນໄກນຳທ່ຽວເລີຍຊະມື້ນີ້ເນາະ ຖືວ່າເປັນໂກເດັມ ເປັນເຈົ້າຖິ່ນມື້ນີ້. ມື້ນີ້ເຈົ້າຖິ່ນພາທ່ຽວ ຄືໂກເດັມເນາະ ພາທ່ຽວ ພາມາທ່ຽວຖຽງນານ້ອຍ ກະເລີຍວ່າມາແວ່ໜ້ອຍໜຶ່ງວ່າມີຫຍັງແດ່ມື້ນີ້. ກະໄດ້ສັ່ງອາຫານແມ່ນກັນກິນມາຫຼາຍເຕີບ ແຕ່ມື້ນີ້ໄປເບິ່ງວິວກັນເນາະວ່າຖຽງນານ້ອຍມັນງາມສ່ຳໃດເນາະ. ອັນນີ້ເປັນວິວອ້ອມຮອບ. ເລີດຄ່ະ. ວ້າວ.